ເຄເນາະ ໃນເລີ່ມຕົ້ນ ກ່ອນຊິເຂົ້າສູ່ການສຶກສາການນຳໃຊ້ໂປຣແກມ SketchUp ແລະ V-Ray ກ່ອນອື່ນເຮົາຕ້ອງມີໂປຣແກມກ່ອນ. ຂັ້ນທຳອິດເນາະ ໃຫ້ຜູ້ທີ່ໄດ້ດາວໂຫຼດໂປຣແກມຕາມລິ້ງກຸ່ມນີ້ ສາມາດເຂົ້າໄປຫາໂຟນເດີຂໍ້ທີ 1 ທີ່ມີຊື່ວ່າ SketchUp Pro ກົດເຂົ້າໄປ ກົດເຂົ້າໄປແລ້ວເລືອກເອົາ Setup ກົດ Install. ໃນບາງເຄື່ອງກໍຈະມີການເຕືອນວ່າລະບົບອາດຈະບໍ່ສົມບູນ ກໍສາມາດເຂົ້າຕົວທີສອງ ເລືອກ SketchUp 2017 ໃຫ້ລໍຖ້າ. ສິ່ງຕໍ່ໄປກໍແມ່ນກົດປຸ່ມ Next ໄປເລື້ອຍໆ ແລະ ລໍຖ້າ. ພາຍຫຼັງທີ່ຕິດຕັ້ງສຳເລັດ ໃຫ້ເຂົ້າໄປຕົວທີ່ທຳອິດຂອງໂຟນເດີ ຂຽນວ່າ Crack ທາສີທັງໝົດ ຄລິກຂວາ ເລືອກເອົາ Copy ລໍຖ້າ. ກໍຖືວ່າສຳເລັດ ກົດ Finish ເຂົ້າໄປຫາຊ່ອງ C ຕໍ່ ເຂົ້າໂປຣແກມໄຟລ໌ ເລືອກ SketchUp 2017 ແລ້ວວາງໂຟນເດີທີ່ Copy ຄລິກຂວາ ເລືອກເອົາ Paste. ໃຫ້ຕິກເອົາຕົວທີ່ຂຽນວ່າ Replace ສຳລັບ Windows ສຳລັບໃນຕອນນີ້ເຂົາວ່າໃຫ້ Overwrite Overwrite All. ພາຍຫຼັງທີ່ເຮົາຕິດຕັ້ງສຳເລັດແລ້ວ ລອງໄປເຊັກໂປຣແກມຢູ່ໜ້າຈໍ ກົດໃສ່ປຸ່ມ SketchUp 2018 ກົດສອງເທື່ອ. ຕິກ Agree Continue ປິດ Always Choose Template ເລືອກຫົວໜ່ວຍເມເຕີ Start. ລໍຖ້າ. ປັດຈຸບັນນີ້ເນາະ ຂອງອາຈານນີ້ຈະມີເຄື່ອງມືຕ່າງໆເນາະ ແຖມມາເລີຍ. ວັນນີ້ເຮົາມາເບິ່ງການຕິດຕັ້ງເຄື່ອງມືພວກນີ້ ເຂົາເອີ້ນວ່າໂປຣແກມ ຫຼືວ່າຕົວເສີມໃນການອອກແບບທີ່ຈຳເປັນ. ພາຍຫຼັງທີ່ເຮົາເປີດໂປຣແກມ ອາຈານກໍຊິປິດໂຕເຄື່ອງມືແຕ່ລະໂຕອອກໄປ. ກໍລະນີເຮົາຢາກເອີ້ນເຄື່ອງມືມາຄືນ ກໍສາມາດເຂົ້າໄປຫາ View Toolbar ຕິກໃສ່ປຸ່ມ Large Toolset Close. ຫົວຂໍ້ຕໍ່ໄປ ເຮົາຊິມາລົງຕົວເສີມ ຕົວທີ່ກ່າວເຖິງ. ໃຫ້ກັບໄປຫາໂປຣແກມທີ່ໄດ້ດາວໂຫຼດໄວ້ ນັ້ນກໍຄືໂຟນເດີຂໍ້ທີ 2 Tool SketchUp ທາສີ ຄລິກຂວາ ເລືອກ Copy ເຂົ້າຊ່ອງ C. ປັດຈຸບັນເຮົາຊິວາງໃນໂຟນເດີ ເບື້ອງຕົ້ນເຮົາກໍຕ້ອງໄດ້ເຂົ້າໄປຫາ View ໃນລະບົບ Windows ເຂົ້າ View ເລືອກ Option ຕິກໃສ່ View ແລະ ປິດໂຕນີ້ອອກ ເພາະບາງເທື່ອນີ້ ຕອນເຂົ້າມາມັນເປັນອັນນີ້ ໃຫ້ຕິກໂຕນີ້ອອກຄືນ. Yes ໂອເຄ ແລ້ວເຂົ້າໄປຫາໂຟນເດີທີ່ມີຊື່ວ່າ User ຢູ່ຊ່ອງ C ເລືອກເອົາຊື່ຂອງຄອມພິວເຕີເຮົາ App Data Roaming ແລະ ຊອກຫາຊື່ SketchUp SketchUp ເຂົ້າ SketchUp Plugin ແລ້ວເພສໃສ່ໂຟນເດີ Plugin Overwrite ລໍຖ້າ ກໍຖືວ່າເປັນການຕິດຕັ້ງເຄື່ອງມືທີ່ວ່າຊ່ວຍໃນການອອກແບບໃນ SketchUp ໃຫ້ງ່າຍຂຶ້ນ. ບັດນີ້ ພາຍຫຼັງທີ່ເຮົາລໍຖ້າ ໃຫ້ເຂົ້າໄປຫາໂຟນເດີທີ່ດາວໂຫຼດ ຫຼືວ່າເປີດຢູ່ນີ້ ເຂົ້າຊ່ອງ ເຂົ້າຕົວທີສາມເນາະ ຕົວທີ່ເອີ້ນວ່າ ມີຊື່ວ່າ V-Ray ກົດເຂົ້າໄປ ມັນຈະມີໂຟນເດີເນາະ ແລ້ວກໍຕິກໃສ່ຕົວລຸ່ມ ກົດສອງບາດ. ລໍຖ້າ. ເມື່ອມີໜ້າຕ່າງຂຶ້ນມາຖາມ, ເຮົາຕິກໃສ່ປຸ່ມ Agree, ຕິກໃສ່ປຸ່ມ Install ແລ້ວລໍຖ້າ. ຕົວ Copy ສຳເລັດ. ລໍຖ້າຕົວນີ້ໃຫ້ສົມບູນ. ເມື່ອມີໜ້າຕ່າງຂຶ້ນມາ ກົດ Agree Install Install Now. ໂອເຄເນາະ ມີບັນຫາ ຈະມີບັນຫານຳ ເປີດບຣາວເຊີຕົວໃດຕົວໜຶ່ງ ກໍບໍ່ເປັນຫຍັງເນາະ ກົດ Agree ໄປເລື້ອຍໆ ກໍຈະສຳເລັດໄປເອງ. ໂອເຄເນາະ ຖືວ່າສຳເລັດ Finish ຕົວນີ້ກໍ Finish ສຳເລັດການຕິດຕັ້ງ. ຂັ້ນຕໍ່ມາເນາະ ໃຫ້ເຂົ້າໄປຫາໂຟນເດີທີ່ຂຽນວ່າ Mat Copy ໂຟ ໂລເດີສີຂາວຢູ່ໃນ V-Ray ແລະ ມັນຈະມີວິທີການລົງເນາະ ຕົວນີ້ໃຫ້ເບິ່ງຕາມຕຳແໜ່ງ ແລ້ວກໍໄປຕາມນີ້ເລີຍ V-Ray Chaos Group ກໍຄືເຂົ້າຊ່ອງ C ເຂົ້າໂຟນເດີ Program Files Chaos Group V-Ray V-Ray for SketchUp Extension App Bin ແລ້ວວາງໃສ່ພື້ນທີ່ສີຂາວ Paste. Overwrite ເພື່ອວາງທັບ. ຖືວ່າສຳເລັດການຕິດຕັ້ງໂປຣແກຣມ SketchUp Plugin ແລະ V-Ray ທັງໝົດ. ລອງທົດສອບເປີດໂປຣແກຣມ. ໂອເຄ ພາຍຫຼັງທີ່ເຮົາເປີດໂປຣແກຣມ ມັນກໍຈະໄດ້ເຄື່ອງມືຂອງ V-Ray ສາມໂຕ ແລະ ດຽວນີ້ເນາະ ເຮົາຢາກເອົາ Plugin ເຂົ້າມາຕື່ມ ກໍສາມາດເຂົ້າ View Toolbar ແລະ ຕິກຕາມໃຈ ເລືອກເຄື່ອງມືຕ້ອງການ ໂດຍໃນທີ່ນີ້ແມ່ນເລືອກເອົາໂຕທີ່ສຳຄັນ ພວກ Mirror ພວກ Layer ກໍໄດ້ເນາະ ນີ້ກໍ ເອົາແບບນີ້ກ່ອນເນາະ ພື້ນຖານ Close ກໍດຶງມາໄວ້ເທິງ ດຶງເຄື່ອງມືມາໄວ້ແຖບເທິງ ກົດສອງເທື່ອ ຕົວນີ້ມາວາງໃສ່ລຸ່ມ ຈັດລະບຽບ. ເພື່ອທົດສອບການໃຊ້ງານ ເຮົາກໍລອງກົດປຸ່ມໃດປຸ່ມໜຶ່ງເນາະ ແຕ້ມຮູບຂຶ້ນມາ ສົມມຸດສີ່ຫຼ່ຽມ ກໍລອງທົດລອງໃສ່ໂຕ 1000 ບິດ 1001 ບິດຂຶ້ນມາ ກົດໃສ່ຫຼັງຄາລອງເບິ່ງ ກໍຈະໄດ້ຫຼັງຄາເນາະ ກົດໃສ່ໂຄງຫຼັງຄາ ຈະອອກເນາະ ຖ້າບໍ່ອອກກໍອາດຈະຕ້ອງໄດ້ Explode ຄລິກຂວາ Explode ສອງບາດ. ກໍເລືອກເອົາຫຼັງຄາລອງເບິ່ງ ກໍຈະສ້າງໃຫ້ ກໍຕົວນີ້ກໍເປັນ Plugin ເນາະ ຊ່ວຍແຕ້ມຕ່າງໆ ບາງຄົນກໍຢາກເລືອກເອົາສ່ວນຖານ ສ່ວນເສົາຄ້ຳຕ່າງໆ ກໍສາມາດເລືອກຮູບແບບຕ່າງໆໄດ້ ກຳນົດຄວາມສູງຕ່າງໆໄດ້ໝົດ. ຕົວຢ່າງເນາະ ພວກເສົາໂສ້ ພວກຖານ ເຮົາບໍ່ຕ້ອງໄປແຕ້ມເນາະ ຈະມີຫຼາຍແບບ ແບບຝາຍາວ ແບບຕີນ ກຳນົດຕາມຕົວນີ້ລອງເບິ່ງ ກໍຫຼາຍອັນ ກໍມີພວກບົວ Window Frame ຕ່າງໆ.